ກໍນັ່ງຖ້າເຈົ້ານີ້ລະ. ເອີ້ນໄປນັ່ງຢູ່ພຸ້ນເຈົ້າ. ເອີ້ນລູກຫຍັງມາແຕ່ເຊົ້າແຕ່ຊຽວ. ນີ້ກໍມີວຽກຕົວລະ ຢາກປຶກສາຫາລື ຄັນສະເດັດພີ່ລູກຂຶ້ນມາພ້ອມໜ້າພ້ອມຕານີ້ ເຈົ້າຊິວ່າຈັ່ງໃດ ປຶກສາຫາລື ຊິແຕ່ງຕັ້ງລູກຈັ່ງໃດກໍເວົ້າເບິ່ງສະເດັດພີ່. ເປັນລະພໍ່ ພໍ່ເອີຍ ມີເລື່ອງຫຍັງຂັດຂ້ອງໝອງໃຈໃຫ້ພໍ່ ລູກເປັນຜູ້ນີ້ ໃຫ້ຈາເວົ້າສູ່ຟັງ. ໂດຍ ຂອບຄຸນຂອບໃຈຫຼາຍໆເດີ ທີ່ພໍ່ບ້ານນາຄຳໄດເຮົາ ໄດ້ກັບແລ້ວ. ຈັ່ງຊີ້ລູກຫຼານທັງສອງ ເຈົ້າຂຶ້ນມາຫາພໍ່ມື້ນີ້ ພໍ່ກໍມີຄວາມຈະປຶກສາຫາລືກັບພວກເຈົ້າທັງສອງ ອ້າຍກັບນ້ອງຂອງເຈົ້າ. ພໍ່ຄິດວ່າຫຼາຍມື້ຫຼາຍເດືອນແລ້ວ ພໍ່ບໍ່ໄດ້ໄປເກັບເງິນເກັບຄຳ ຢາກໃຫ້ລູກທັງສອງຄົນໄປຫາເກັບເງິນເກັບຄຳຕາມບ້ານນອກກອກຄຳນີ້ ລູກຊິວ່າແນວໃດ? ກໍໝາຍຄວາມວ່າພໍ່ກັບແມ່ຢາກແຕ່ງຕັ້ງໃຫ້ລູກທັງສອງຄົນໄປເກັບເງິນຕາມບ້ານນອກກອກຄຳນີ້ ສະດວກບໍ່? ແມ່ນແລ້ວລູກຫຼານ. ຕັ້ງແຕ່ບຸນມີລູກຜູ້ຕົ້ນຂອງພໍ່ນີ້ກໍຄືກັນ ເຈົ້າຊິວ່າຈັ່ງໃດລູກຫຼານ? ນີ້ແມ່ ຄຳທີ່ແມ່ແຕ່ງຕັ້ງໃຫ້ໄປເກັບເງິນເກັບຄຳນັ້ນນະ ສຳລັບສົມສັກຜູ້ນີ້ບໍ່ເຄີຍຕິ ບໍ່ເຄີຍເວົ້າຊິຫຍັງຜິດໃຈແມ່ຕັ້ງແຕ່ນ້ອຍ. ຄັນວ່າແມ່ແຕ່ງຕັ້ງສົມສັກກໍບໍ່ໄດ້ວ່າຫຍັງ ໄປຕອນນີ້ກໍໄດ້ເດ້. ຫຼາຍເດືອນຫຼາຍປີລູກຫຼານ ເງິນທີ່ເຂົາກູ້ເຂົາຢືມໄປກໍບໍ່ມີໃຜຊິໄປເກັບຈັກເທື່ອ ອາໄສຊຸມເຈົ້າກ່ອນລູກຫຼານ. ບຸນມີກໍຄືກັນ ດຽວນີ້ເຮັດໃຫ້ລູກແລະເມຍເລີ່ມຂີ້ຄ້ານ ບໍ່ຢາກມາຫາພໍ່ກັບແມ່ ເຈົ້າເບິ່ງເອົາລູກເຈົ້າ. ນີ້ລູກຫຼານຮັກ ສູ່ເວົ້າກັນເອື້ອຍນ້ອງອ້າຍນ້ອງກໍໃຫ້ຮັກແພງກັນຕົວະລູກເອີຍ. ຈັ່ງໃດບຸນມີລູກໃຊ້ແມ່ລູກຫຼານ ແມ່ຊິວ່າພາກັນໄປເກັບສາລູກຫຼານ. ຄັນພໍ່ວ່າຈັ່ງຊັ້ນລູກບໍ່ວ່າແນວໃດ ຕົກລົງໃຈນຳຄືກັນພໍ່ແມ່ພໍ່ດອກເບ້ຍ ແຕ່ຫາກວ່າບຸນມີຢາກຂໍໃຫ້ພໍ່ກັບແມ່ເບິ່ງແຍງລູກເຕົ້າຂອງບຸນມີ. ແມ່ ຂ້ານ້ອຍເກັບເງິນເກັບຄຳມາໄດ້ແລ້ວ ຂ້ານ້ອຍກໍຢາກໄດ້ເມຍແລ້ວຂ້ານ້ອຍ. ເອີຍ ຢາກໄດ້ເມຍກໍເອົາລູກຫຼານ. ນີ້ລະບ້ານໂນນບົກນີ້ ບຸນມີ ອັນສ່ວນລູກແລະເຕົ້າ ລູກກັບເມຍເຈົ້າ ພໍ່ກັບແມ່ກໍຊິດູແລລູກຫຼານ ບໍ່ໃຫ້ນ້ອຍມົກນ້ອຍໃຈດອກ. ມັນບໍ່ມີໃຜເອົາເຈົ້າດອກ ມີແຕ່ຜີບ້ານແຫຼະຊິເອົາເຈົ້າ. ໂອ້ຍ ເຂົາແຊວໆ ເຈົ້າຄອຍຮູ້ມື້ເຈົ້າບໍ່ຈັກສົງສານດອກ. ບຸນມີກໍວ່າແມ່ກັບພໍ່ໄປສາລູກຫຼານ ແມ່ວ່າ ດຽວນີ້ພໍ່ກັບແມ່ ຄັນວ່າພໍ່ກັບແມ່ວ່າຈັ່ງຊັ້ນ ສ່ວນບຸນມີຢາກໃຫ້ພໍ່ກັບແມ່ນີ້ໄປສັ່ງລູກສັ່ງເມຍ. ບໍ່ເປັນຫຍັງລູກຫຼານ ກໍຄືກັນ ໄປເວົ້າກັນດີໆເດີ ກັບລູກກັບເມຍຫັ້ນເດີ. ລູກເອີຍ ພໍ່ກັບແມ່ກໍຄືກັນ ອັນກ່ອນຊິລົງເຮືອນໄປ ຖ້າວ່າລູກທັງສອງຜູ້ໃດເກັບເງິນໄດ້ ພໍ່ກັບແມ່ຊິຍົກມືປົວປັນມຸນມາໃຫ້ສະຕິລູກຫຼານ ຢ່າງຄຳແມ່ເວົ້າສະຕິລູກ. ແມ່ ຄຳທີ່ແມ່ເວົ້າແບບນັ້ນ ຄຳທີ່ແມ່ເວົ້າແບບນັ້ນ ລູກບໍ່ວ່າແນວໃດ ແຕ່ວ່າຄຳສັນຍາຕ້ອງເປັນຄຳສັນຍາເດ້ແມ່. ບໍ່ເປັນຫຍັງລູກຫຼານ ປະຕິບັດເກັບເງິນເກັບຄຳມາແລ້ວ ບໍ່ມອບມົກມັນ ມັນມໍລະດົກໃຫ້ບໍ່ເອົາເດ້. ອ້າວ ກໍແມ່ນຕົວະລະ ຄັນຖ້າຜູ້ໃດໄດ້ ແມ່ກໍຊິມອບມໍລະດົກໃຫ້ ໃຫ້ມາປາກ ແມ່ກໍຊິໃຫ້ເລີຍ ສະຕົວະລູກຫຼານ ບໍ່ຕ້ອງນ້ອຍໃຈເນາະລູກເນາະ. ແມ່ ລູກເມຍຍັງບໍ່ທັນມີເດ້ນີ້. ຄັນວ່າແມ່ເວົ້າຈັ່ງຊັ້ນກໍບໍ່ວ່າແນວໃດ ອີ່ພໍ່ກໍຄືກັນ ຍົກໃຫ້ອີ່ດີເດ້ ຢ່າເວົ້າຫຼິ້ນເດ້. ເຮົາກໍໃຫ້ລະເນາະ ຄັນເວົ້າກໍຄວາມຈິງ ແມ່ບໍ່ຂັດກັບຄຳດອກລູກຫຼານ. ຄັນຈັ່ງຊັ້ນລູກຊິຟ້າວໄປກ່ອນເດີແມ່ເດີ. ເອີ ໄປເດີລູກເດີ ໄປ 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 ໄປກ່ອນເດີພໍ່ກັບແມ່. ຖ້າເຮົາຟັງຂ່າວດີຈາກລູກສົມສັກຄົນນີ້ໄດ້ເລີຍ. ໄປເດີ ໄປກ່ອນ ສະບາຍ ໄປຍາວໄປ ຍາວ ໄປເບິ່ງກັນແຍງກັນເດີລູກເດີ. ບໍ່ເປັນຫຍັງດອກແມ່ ແມ່ເບິ່ງກັນກັບອີ່ພໍ່ ອີ່ພໍ່ກໍເບິ່ງອີ່ແມ່ ອີ່ແມ່ກໍເບິ່ງອີ່ພໍ່ເດີ. ເບິ່ງກັນ ເອົາຈົນພໍຊຸເຖົ້າ ເຂົາຊິໄປເກັບເງິນເກັບຄຳ ຄຳກະຊາ ພໍ່ກັບແມ່ຊິຖ້າເຈົ້າຢູ່ບ້ານສະຕິລູກຫຼານ. ເອີ ແມ່ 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 ຢາກອີ່ແລ້ວ ຢ່າຊິໄປອາບນ້ຳເລິກເດີແມ່ເດີ ເຈົ້າເຖົ້າລະເດີ. ເອີ ແມ່ບໍ່ໄປ ຢ່າຕົກນ້ຳ ຊິອາບຢູ່ເຮືອນສະຕິ ໄປຊະລູກຫຼານ ໄປຊະ. ບາຍບາຍເດີແມ່ເດີ. ສະເດັດພີ່.